ຕໍ່ໄປຂໍເຊີນທ່ານ ສີເຮັງ ຫອມສົມບັດ ປະກອບຄວາມເຫັນ 10 ນາທີ. ຂໍຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ຊົງກຽດທຸກທ່ານ, ພິເສດກໍຂໍສະແດງຄວາມເຄົາລົບທ່ານຮອງນາຍົກລັດຖະມົນຕີ. ຂ້າພະເຈົ້າຂໍມີບາງຂໍ້ຄິດເຫັນຕາມການມອບໝາຍຂອງໝູ່ຄະນະໃຫ້ມີຄຳເຫັນກ່ຽວກັບວາລະແຫ່ງຊາດ, ການແກ້ໄຂວາລະແຫ່ງຊາດເລື່ອງເສດຖະກິດນີ້. ພື້ນຖານກໍຊິເປັນເອກະພາບສູງຕໍ່ການລາຍງານຂອງທ່ານຮອງນາຍົກ ແລະ ບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ. ແຕ່ເພື່ອເປັນການເຕີມເຕັມໃນບາງຈຸດທີ່ເຫັນວ່າລັດຖະບານຈະຕ້ອງໄດ້ເອົາໃຈໃສ່, ຂ້າພະເຈົ້າຂໍມີບາງຂໍ້ສະເໜີຄືແນວນີ້. ພາບລວມຂອງການປະຕິບັດວາລະແຫ່ງຊາດນີ້ ສັງເກດເຫັນວ່າໃນຫຼາຍຂົງເຂດ, ຫຼາຍທ້ອງຖິ່ນອາດຈະເຮັດໄດ້ດີ. ສະເພາະຢູ່ທ້ອງຖິ່ນຂອງຂ້າພະເຈົ້າເຫັນວ່າ 25 ພາກສ່ວນທີ່ແບ່ງວຽກກັນຫັ້ນນະ ໄປກວດເບິ່ງໝົດເດ້ທ່ານປະທານ, ໄປແປດຕົວເມືອງ ແລ້ວກະ 25 ພາກສ່ວນທີ່ຄະນະປະຈຳສະພາແຫ່ງຊາດໄດ້ອອກມະຕິ ແລ້ວກະທາງແຂວງກໍໄດ້ມີການແບ່ງວຽກກັນ. ຍັງເຮັດວຽກປົກກະຕິ, ບໍ່ທັນແມ່ນວາລະແຫ່ງຊາດເທື່ອ. ທີ່ເຫັນໄປໜ້ອຍໜຶ່ງ, ກະສິກຳໄດ້ຫັນໄປເປັນ 8.0 ການຜະລິດກະສິກຳເພື່ອທົດແທນການນຳເຂົ້າ, ການຄ້າໄປໜ້ອຍໜຶ່ງ, ການເງິນກໍຍັງເຮັດແຜນປົກກະຕິຕົວເອງຢູ່ ຕາມວາລະປົກກະຕິ. ອັນນີ້ຂໍຮຽນລາຍງານຕໍ່ກອງປະຊຸມວ່າ ຜ່ານການຕິດຕາມກວດກາຂອງສະມາຊິກສະພາແຫ່ງຊາດເຮົານີ້ ເຫັນເປັນເຊັ່ນນັ້ນວ່າ ເພື່ອແກ້ໄຂບັນຫາດັ່ງກ່າວນີ້ ຕໍ່ຈຸດສຸມທີໜຶ່ງນີ້ ຂ້າພະເຈົ້າຂໍມີບາງຄຳເຫັນວ່າ ກ່ອນອື່ນໝົດຈະຕ້ອງໄດ້ຄຳນຶງເຖິງການຢາກຜະລິດເພື່ອທົດແທນການນຳເຂົ້ານີ້ ຄັນເຮົາບໍ່ທຸ່ມເມັດເງິນໄປໃສ່ ເຮັດໃດເຂົາຊິຜະລິດໄດ້? ຕາມການລາຍງານຂອງລັດຖະບານວ່າ ບວກເງິນ SME 300 ຕື້ ແລ້ວກະທະນາຄານກາງໄດ້ສົ່ງເສີມ ຫຼືວ່າແກ້ບັນຫາໃນພາວະໂຄວິດ 1800 ຕື້. ແຕ່ອັນນັ້ນມັນບໍ່ຮອດຫົວໜ່ວຍຜູ້ຜະລິດໂດຍກົງ, ມັນໄປຕົກຫຼົ່ນຢູ່ບ່ອນໃດ? ອັນນີ້ຂໍໃຫ້ກວດເບິ່ງຄືນ. ມັນອາດຈະໄດ້ແຕ່ບາງຈຸດເທົ່ານັ້ນ. ຄັນບັນດາທ່ານຈື່ບໍ່ລືມ, ເມື່ອກ່ອນນີ້ຂ້າພະເຈົ້າເຄີຍມີຄຳເຫັນວ່າ ພວກກຸ່ມສະຕາດອັບນີ້ ບໍ່ຄ່ອຍຊິໄດ້ຮັບພໍເທົ່າໃດ. ມັນຈະໄປກະຈຸກໂຕຢູ່ທີ່ກຸ່ມທີ່ເຄີຍໄດ້ຫັ້ນແຫຼະ. ມາເບິ່ງຊຸດນີ້ກໍເປັນເຊັ່ນນັ້ນ ຈຶ່ງເຮັດໃຫ້ຜູ້ປະກອບການລາຍໃໝ່ ຫຼືຜູ້ທີ່ເລີ່ມຕົ້ນຜະລິດເພື່ອທົດແທນການນຳເຂົ້ານີ້ ບໍ່ຄ່ອຍໄດ້ຮັບທຶນຫັ້ນແຫຼະ. ອັນນີ້ເປັນບັນຫາ. ອັນຕໍ່ມາກໍແມ່ນຫຍັງ? ສັງເກດເຫັນວ່າການຜະລິດຂອງພວກເຮົານີ້ ບໍ່ໄດ້ຄຳນຶງເຖິງວ່າເບິດທ້ອງຖິ່ນຕົວເອງນັ້ນ ອັນໃດຜະລິດໄດ້ແລ້ວ, ອັນໃດຜະລິດບໍ່ທັນໄດ້. ຂ້າພະເຈົ້າເຄີຍເຊີນທ່ານຮອງເຈົ້າແຂວງຜູ້ຊີ້ນຳເສດຖະກິດ, ເຊີນຫົວໜ້າພະແນກການກ່ຽວຂ້ອງມາຊີ້ແຈງໃຫ້ຄະນະປະຈຳສະພາປະຈຳເດືອນ. ເຂົ້ານີ້ໂອເຄ, ເຮົາຜະລິດໄດ້ປີໜຶ່ງປະມານ 400,000 ໂຕນ, ກວມ 10% ຂອງຜົນຜະລິດທົ່ວປະເທດ. ຊີ້ນ ປາ ເກືອບເຄິ່ງໜຶ່ງຍັງນຳເຂົ້າຈາກຈຳປາສັກ ຢູ່ສາລະວັນເດ້. ຜັກໄດ້. ໝູນີ້ໄປກວດເບິ່ງແລ້ວ ມີແຕ່ເມືອງເລົ່າງາມສາມາດກຸ້ມຕົນເອງ ຊີ້ນໝູນະ. ມີຟາມໝູປະມານສອງສາມແຫ່ງ. ຄົງເຊໂດນ ລະຄອນເພັງກໍມີປະມານ 10 ແຫ່ງ, ແຕ່ CP ເຂົາໄປລົງທຶນ ທ່ານປະທານ, ບໍ່ສາມາດສະໜອງໃຫ້ຕະຫຼາດສາລະວັນໄດ້. ມັນຕ້ອງໄດ້ສົ່ງໃຫ້ເຈົ້າຂອງທຶນເຂົາ. ຜະລິດເທົ່າໃດກໍສົ່ງໃຫ້ CP ໝົດເດ້. ຄືກັນກັບເພື່ອນບ້ານເຮົາຜະລິດວັກຊີນນີ້ນະ ບໍ່ສາມາດຊິຕອບສະໜອງໃຫ້ປະເທດຕົວເອງໄດ້. ການຜະລິດເພື່ອທົດແທນການນຳເຂົ້າກໍເປັນເຊັ່ນນັ້ນ. ຍ້ອນວ່າເຮົາບໍ່ມີເມັດເງິນໄປອັດສີດ, ຜູ້ໃດລົງທຶນກໍຈຳເປັນໄດ້ສົ່ງໃຫ້ຜູ້ນັ້ນເດ້. ອັນນີ້ຄືຄວາມເປັນຈິງທີ່ການຕິດຕາມກວດກາຂອງສະມາຊິກສະພາແຫ່ງຊາດພວກເຮົາເຫັນວ່າ ຕໍ່ໄປນີ້ ຖ້າຫາກຢາກຜະລິດເປັນສິນຄ້າ ມັນຈະຕ້ອງໄດ້ລົງທຶນຕາມສູດ ງ ສງ ທີ່ພວກເຮົາເວົ້າກັນໃນເຊີງເສດຖະສາດ. ງ ຕົວນີ້ໄປຜະລິດເປັນສິນຄ້າ, ສິນຄ້າແລ້ວໄປຂາຍເອົາເງິນເປັນ ງ ປຣີມ ໃຫ້ມັນໄດ້ເງິນຫຼາຍ, ມັນຈຶ່ງຈະເປັນສິນຄ້າ, ຈຶ່ງຈະສົ່ງເສີມການຜະລິດສິນຄ້າ, ຈຶ່ງຈະມີທຶນມີຮອນບໍ? ຂ້າພະເຈົ້າຄິດວ່າ ອັນນີ້ຕ້ອງໄດ້ເບິ່ງອັນເລິກໆເຂົ້າໄປອີກວ່າ ການຜະລິດສິນຄ້າປັດຈຸບັນນີ້ນີ້ ປະຊາຊົນເຂົາຜະລິດ ແຕ່ກະຂອດການສົ່ງເສີມນີ້ບໍ່ທັນໄດ້ດີຫັ້ນແຫຼະເນາະ. ບາງອັນກໍຜະລິດແບບຕາມມີຕາມເກີດ. ດຽວນີ້ມາແຮງທີ່ສຸດ ປະຊາຊົນເອົາບໍ່ຢູ່ແທ້ໆ ແມ່ນເລື່ອງມັນຕົ້ນ ທ່ານປະທານ. ມັນຕົ້ນນີ້ເກືອບ 50 ພັນເຮັກຕາ 60 ພັນເຮັກຕາ, ຜົນຜະລິດປີໜຶ່ງບໍ່ຕ່ຳກວ່າ 1 ລ້ານໂຕນຢູ່ສາລະວັນນະ. ລານມັນນີ້ເກືອບວ່າແຕ່ເທດສະບານເມືອງຈົນຄົງເທດສະບານແຂວງພຸ້ນແຫຼະ. ນີ້ ອັນນີ້ແມ່ນຫຍັງ? ແຕ່ເຮົາຂາດການດັດສົມຂອງລັດ. ໃຜກໍເຮັດລານມັນໄດ້, ໃຜກໍເອີ້ນວ່າຂາດການຄຸ້ມຄອງທີ່ດີ. ອັນນີ້ຂໍໃຫ້ລັດຕ້ອງໄດ້ມີມາດຕະການໃນການແຊກແຊງໃຫ້ມັນໄດ້, ດັດສົມໃຫ້ມັນໄດ້. ອັນນັ້ນຂ້າພະເຈົ້າເວົ້າເລື່ອງການຜະລິດເພື່ອທົດແທນການນຳເຂົ້າ ແລະ ຜະລິດເປັນສິນຄ້າ. ຈຸດທີສອງ ເລື່ອງການເງິນ. ຂໍຮຽນລາຍງານຕໍ່ທ່ານປະທານ, ບັນດາທ່ານວ່າ ພາຍຫຼັງກອງປະຊຸມສະໄໝສາມັນເທື່ອທີ 3 ຄະນະປະຈຳສະພາໄດ້ມອບໝາຍໃຫ້ທ່ານຮອງປະທານ ພ້ອມດ້ວຍທີມງານເສດຖະກິດພວກຂ້າພະເຈົ້າ ປິດວັນທີ 8 ເດືອນ 7, ວັນທີ 9 ພວກຂ້າພະເຈົ້າໄປຮ່າໂນ້ຍ ໄປແລກປ່ຽນບົດຮຽນນຳກະຊວງການເງິນ, ທະນາຄານແຫ່ງລັດ, ໄປກະຊວງຊັບ ແລ້ວກໍໄປແລກປ່ຽນນຳສະພາແຫ່ງຊາດຫວຽດນາມ. ໄປເບິ່ງໝົດບົດຮຽນທີ່ເພິ່ນສະເໜີ, ເພິ່ນວ່າອັນອື່ນນີ້ຄືກັນໝົດເດ້ ເພິ່ນ. ການອອກແບບໂຄງສ້າງດ້ານນິຕິກຳນີ້ ມັນໄດ້ສົມທົບກັນເຮັດຢ່າງເປັນລະບົບ. ເພິ່ນກໍບອກຄວາມດຽວວ່າ ຄັນຂ້າພະເຈົ້າຈື່ບໍ່ລືມ, ມີແຕ່ພວກສາໄປກວດກາເບິ່ງການປະຕິບັດຕົວຈິງເທົ່ານັ້ນ. ນີ້ ໝາຍວ່າເຮົາປະຕິບັດບໍ່ໄດ້. ດ້ານນິຕິກຳອື່ນໆຄືກັນໝົດ. ບໍ່ຮູ້ວ່າໂຕນີ້ນີ້ ມັນແມ່ນຄວາມຮັບຜິດຊອບຂອງພາກສ່ວນໃດ ໃນການຈັດເກັບລາຍຮັບ, ການຄຸ້ມຄອງລາຍຈ່າຍ ນີ້ ບໍ່ທັນໄດ້ດີຫັ້ນແຫຼະ ຄັນທຽບໃສ່ເພື່ອນບ້ານໃກ້ຄຽງໄທເຮົານີ້ນະ. ຈຸດທີສີ່ນີ້ເວົ້າເລື່ອງເງິນຕາ. ໂຕນີ້ຍິ່ງເປັນບັນຫາ ຕາມການແຈ້ງຂອງທະນາຄານເພື່ອນບ້ານໄທເຮົາທີ່ໄປແລກປ່ຽນບົດຮຽນນີ້ ເພິ່ນກໍເວົ້າວ່າ ກ່ອນໜ້ານີ້ 20 ປີນີ້ ຢູ່ຫວຽດນາມນີ້ ເງິນເຟີ້ເກືອບສາມຕົວເລກ ແຕ່ເພິ່ນກໍແກ້ໄຂໄດ້. ຖາມວ່າເພິ່ນແກ້ແນວໃດ? ເພິ່ນລະເວົ້າວ່າ ກ່ອນອື່ນໝົດຈະຕ້ອງໄດ້ຄຸມເມັດເງິນນີ້ໃຫ້ເຂົ້າສູ່ລະບົບໃຫ້ມັນໄດ້ແທ້ໆ. ນີ້ ຄັນເຮົາເວົ້າວ່າເງິນເຟີ້, ບັນຫາສິນຄ້າລາຄາມັນຂອງໂລກຂອງຫຍັງ ບາງເທື່ອບໍ່ຮູ້ໂຕເອງ ໄປເຫັນແຕ່ອັນລວມຂອງໂລກ ຂອງປະເທດອື່ນພຸ້ນ. ເອົາ ຄັນຊິເວົ້າໄປໃກ້ ປະເທດໃກ້ຄຽງທີ່ດ້ອຍພັດທະນາຄືເຮົານີ້ ເຂົາກໍຍັງຄຸມຢູ່ຫັ້ນເດ້ຊັ້ນ. ແຕ່ເຮົາຄືບໍ່ເບິ່ງເຂົາແດ່? ກຳປູເຈຍ, ພະມ້າ, ຫວຽດນາມ ບໍ່ໄດ້ສູງຄືເຮົາເດ້. ນີ້ແຫຼະ ທາງທະນາຄານຫວຽດນາມເພິ່ນຈຶ່ງເວົ້າວ່າ ສຳຄັນທີ່ສຸດຈະຕ້ອງໄດ້ຄຸມໃຫ້ເງິນເຂົ້າສູ່ລະບົບໃຫ້ມັນໄດ້, ຜະລິດສິນຄ້າເພື່ອທົດແທນການນຳເຂົ້າ. ຄົນຫວຽດນາມຕ່າງຄົນລາວໜ້ອຍໜຶ່ງ, ເພິ່ນມີວິໄນແທ້ໆ. ການກິນການບໍລິໂພກມັນຈະປູກຝັງຈິດສຳນຶກໃຫ້ກັນໃຫ້ມັນໄດ້, ແຕ່ເຮົານີ້ຄຸມກັນບໍ່ຢູ່ເດ້. ເພາະສະນັ້ນ ຢາກສະເໜີນຳທາງທະນາຄານວ່າ ຢາກແກ້ໄຂວິກິດອັນນີ້ນີ້ ກ່ອນອື່ນໝົດນີ້ ຊິອອກນິຕິກຳແນວໃດກໍອອກ ຫຼືສະເໜີມາຫາຄະນະປະຈຳສະພາແຫ່ງຊາດ ເລື່ອງຮ້ານແລກປ່ຽນເງິນຕານີ້ ຂໍໃຫ້ເບກໄວ້ຊະ, ລົບລ້າງໄດ້ລະດີຫຼາຍ. ອັນໜຶ່ງ. ສອງມາ ເລື່ອງການສົ່ງອອກສິນຄ້າ ຈະຕ້ອງໄດ້ມີເປັກມີ ຕ້ອງໄດ້ໄປເປີດບັນຊີທະນາຄານ. ການນຳເຂົ້າເງິນກໍຕ້ອງໄດ້ມາຜ່ານທະນາຄານໝົດ. ມາຮອດເມືອງລາວນີ້ຕ້ອງໃຊ້ເງິນກີບແມ, ເອົາມາແລກເອົາເງິນກີບແມ. ອັນນີ້ເບື້ອງຫຼາຍທະນາຄານທົ່ວປະເທດມັນກໍເຮັດແນວນັ້ນເດ້. ເພາະຂ້າພະເຈົ້າເປັນນັກສຶກສາ ໄປສຶກສາຢູ່ປັກກິ່ງເດ້, ມີເງິນແຮ່ ທ່ານເລຂາທິສູນກາງຊາວໜຸ່ມເພິ່ນໃຫ້ 200 ຫຼຽນ, ຊິໄປແຕກນີ້ບໍ່ງ່າຍເດ້, ຕ້ອງໄດ້ເອົາໃບຢັ້ງຢືນຈາກໂຮງຮຽນຫັ້ນເດ້ ຈຶ່ງໄປປ່ຽນທະນາຄານຈີນໄດ້. ແຕ່ເຮົາມັນລະເສລີຫຼາຍ. ອັນນີ້ຂໍຝາກໃຫ້ທາງທະນາຄານກາງໄດ້ມີມາດຕະການເດັດຂາດເພື່ອແກ້ໄຂວິກິດອັນນີ້. ບັນຫາສຸດທ້າຍເວົ້າເລື່ອງນິຕິກຳ. ນິຕິກຳນີ້ຂໍໃຫ້ທາງຄະນະປະຈຳສະພາແຫ່ງຊາດ ກໍຄືທາງເບື້ອງລັດຖະບານພ້ອມກັນຄົ້ນຄວ້າເບິ່ງວ່າ ໃນເວລາເຮົາປະຕິບັດວາລະແຫ່ງຊາດນີ້ ບາງເທື່ອພວກເຮົາຢ່າສູ່ໄປຄິດວ່າມັນຊິຂັດກັບກົດໝາຍນັ້ນກົດໝາຍນີ້. ວາລະແຫ່ງຊາດມັນຕ້ອງໄດ້ແກ້ໄຂບັນຫາທີ່ຕັ້ງຂຶ້ນ. ບາງເທື່ອເຮົາອາດງົດໃຊ້ກົດໝາຍບາງມາດຕາ, ບາງເທື່ອເຮົາອາດສົ່ງເສີມກົດໝາຍບາງມາດຕາ ເພື່ອໃຫ້ມັນໄປໄດ້ເດ້ ທ່ານປະທານ. ຄັນວ່າເຮົາໄປປະຕິບັດວາລະແຫ່ງຊາດ ແຕ່ວ່າຍັງໄປອີງໃສ່ກົດໝາຍລວມໆຢູ່ນີ້ ເອົາບໍ່ຢູ່ແຫຼະ. ຕ້ອງໄດ້ມີມາດຕະການເດັດຂາດແທ້ໆ ຈຶ່ງຈະເຮັດໄດ້. ຂໍຂອບໃຈທ່ານປະທານ. ຂໍຂອບໃຈ.